ບາຍດີເນາະ. ມື້ນີ້ເຮົາຈະມາແກ້ບົດຝຶກຫັດຢູ່ໃນວິຊາແສງເລຂາເນາະ. ຢູ່ນີ້ຈະມາແກ້ຂໍ້ທີ 11 ກ່ອນ, ມີສາມຂໍ້, ຂ້າພະເຈົ້າຈະແກ້ຂໍ້ 11 ກ່ອນເນາະ. ຂໍ້ 11 ນີ້ ຂ້າພະເຈົ້າຈະອ່ານຄຳຖາມໃຫ້ຟັງກ່ອນເນາະ. ຂໍ້ 11 ນີ້ມີວ່າ ແວ່ນກົງອັນໜຶ່ງມີໄລຍະສຸມ F ເພິ່ນກຳນົດເອົາວັດຖຸຈິງທີ່ມີຂະໜາດ 2 ຊັງຕີແມັດ ມີຂະໜາດ 2 ຊັງຕີແມັດ ວາງຕັ້ງສາກກັບແກນຕົ້ນເນາະ ແລະ ຫ່າງຈາກຈອມຂອງແວ່ນໄລຍະ 20 ຊັງຕີແມັດເນາະ, ກໍຄືໄລຍະວັດຖຸຫັ້ນຫ່າງຈາກຈອມໄລຍະ 20 ຊັງຕີແມັດ. ເຫັນວ່າມີຮູບໃຫຍ່ກວ່າຂະໜາດວັດຖຸສາມເທື່ອເນາະ, ຮູບທີ່ເກີດຫັ້ນໃຫຍ່ກວ່າຮູບຈິງຫັ້ນສາມເທື່ອ. ມີລວງທິດປີ້ນກັບວັດຖຸເນາະ, ອັນນີ້ ຈົ່ງຄິດໄລ່ໄລຍະສຸມ ແລະ ທີ່ຕັ້ງຮູບ, ຂະໜາດຂອງຮູບ. ອັນນີ້ເຮົາ ຫຼັງຈາກທີ່ວ່າເຮົາໄດ້ຄຳຖາມ ເຮົາລອງມາເບິ່ງເນາະ, ສິ່ງທີ່ເຮົາມີເມື່ອກີ້ ທີ່ວ່າໄດ້ອ່ານຜ່ານໄປເມື່ອກີ້ ກໍຄືວ່າເຮົາມີໄລຍະຂອງວັດຖຸຄື 20 ຊັງຕີ, ໄລຍະວັດຖຸຫ່າງຈາກຈອມມັນ 20 ຊັງຕີ, ຂະໜາດຂອງວັດຖຸມີ 2 ຊັງຕີແມັດ ແລ້ວກໍຕັ້ງສາກກັບແກນຕົ້ນ. ຮູບຂອງວັດຖຸ ເຮົາຮູ້ແລ້ວວ່າມັນໃຫຍ່ກວ່າວັດຖຸຈິງນັ້ນສາມເທື່ອ. ເຂົາເຈົ້າໃຫ້ຊອກເມັດສຸມຂອງແວ່ນກົງນັ້ນ, ຍັງບໍ່ຮູ້ວ່າແວ່ນກົງຫຼຸບ ຫຼື ແວ່ນກົງສວດ, ແລ້ວກໍໄລຍະຮູບທີ່ເກີດຂຶ້ນ ແລ້ວກໍຂະໜາດຂອງຮູບຫັ້ນ. ເຮົາຈະມາເບິ່ງຮູບນຳກັນເນາະ. ຮູບທີ່ວ່າເຮົາແຕ້ມໄດ້ນັ້ນຄື ກໍລະນີມັນມີທິດປີ້ນກ່ຽວກັບວັດຖຸຫັ້ນ ຈາກເງື່ອນໄຂທີ່ວ່າອ່ານຄຳຖາມຫັ້ນ ມັນຢູ່ໃນກໍລະນີຂອງແວ່ນກົງຫຼຸບ ກໍຄືຖ້າເຮົາມີ A ຖ້າຫາແວ່ນນີ້ມີໄລຍະຫ່າງ 20 ຊັງຕີ, ບັນດາຫຼັກການທີ່ວ່າເກີດຂຶ້ນ ອັນນີ້ມັນທິດປີ້ນເດ້. ເຂົາເຈົ້າວ່າທິດປີ້ນກັບວັດຖຸ ໝາຍຄວາມວ່າມັນຕົກຢູ່ໃນກໍລະນີຂອງແວ່ນກົງຫຼຸບ. ເພາະສະນັ້ນຢູ່ໃນນີ້ເຮົາຕ້ອງຊອກໄລຍະສຸມຂອງແວ່ນກົງຫຼຸບເນາະ. ຮູບ ສັງເກດຕາມນີ້ເນາະ ມັນເປັນຮູບຂອງແວ່ນກົງຫຼຸບຈາກຄຳຖາມທີ່ອ່ານມາຫັ້ນເນາະ, ກໍລະນີທີ່ວ່າເຂົາເຈົ້າໃຫ້ ກໍຄືທິດປີ້ນກັບວັດຖຸຫັ້ນ ແລ້ວກໍໃຫຍ່ກວ່າວັດຖຸ. ບັດນີ້ເຮົາຊິມາຊອກເບິ່ງ ເຮົາຊິມາຊອກຫຍັງກ່ອນ? ເຂົາເຈົ້າຖາມອັນນີ້ ເຮົາກໍມາຊອກຕົວນີ້ກ່ອນເນາະ. ເບື້ອງຕົ້ນຮູບຫັ້ນນະ A ຂີດ B ຂີດ ຈາກເງື່ອນໄຂເຮົາມີ 3AB ແຕ່ວ່າ AB ຂອງເຮົາ ເຮົາມີເທົ່າ 2 ກໍສະແດງວ່າເທົ່າ 3 ຄູນ 2 6 ຊັງຕີແມັດ. ໄດ້ແລ້ວຂໍ້ທີ 1 ໄດ້ຂະໜາດຂອງວັດຖຸຄື 6 ຊັງຕີແມັດ ມີທິດປີ້ນກັບອັນນັ້ນ ມີທິດປີ້ນກັບວັດຖຸຈິງຫັ້ນ. ບັດນີ້ເຮົາຊອກຫຍັງອີກ? ເຂົາເຈົ້າໃຫ້ຊອກ ກໍຄື S ຂີດ S ຂີດເທົ່າໃດ? ເຮົາອາໄສການພົວພັນຂອງໄລຍະ ຂະໜາດຂອງວັດຖຸ ຂະໜາດຂອງຮູບສ່ວນດ້ວຍຂະໜາດຂອງວັດຖຸເທົ່າກັບໄລຍະຂອງຮູບສ່ວນດ້ວຍໄລຍະຂອງວັດຖຸ. ເຮົາຮູ້ໝົດເດ້ທຸກຢ່າງນີ້. ສະແດງວ່າເຮົາຖອນໄດ້ S ຂີດນະຄັບ ອັດຕາສ່ວນຕົວນີ້ມັນເທົ່າ ອັດຕາສ່ວນຕົວນີ້ນີ້ເທົ່າ 3 ເດີ ອັດຕາສ່ວນຕົວນີ້ ກໍສະແດງວ່າເຮົາໄດ້ S ຂີດນີ້ແມ່ນ 3S ຄືກັນ 3S ອັນນີ້ແມ່ນ S ເດີ ສະແດງວ່າ 3 ຄູນດ້ວຍ 20 ຊັງຕີ ເທົ່າກັບ 60 ຊັງຕີແມັດ. ສະແດງວ່າເຮົາໄດ້ໄລຍະຂອງວັດຖຸ ໄລຍະຫ່າງຂອງວັດຖຸທີ່ເກີດຫັ້ນກໍຄື 60 ຊັງຕີແມັດ ແມ່ນໄລຍະຕົວນີ້ເນາະ ໄລຍະຂອງວັດຖຸນີ້ 60 ຊັງຕີແມັດ. ອັນນີ້ແມ່ນໄລຍະຂອງວັດຖຸ ຂອງຮູບ ບໍ່ແມ່ນຂອງວັດຖຸເດີ ໄລຍະຂອງຮູບທີ່ເກີດຂຶ້ນ. ອີກຂໍ້ສຸດທ້າຍກໍຄື ສິ່ງທີ່ເຂົາເຈົ້າຖາມຄື F ເທົ່າໃດ? F ເທົ່າໃດ? ຖ້າແມ່ນຮູບແວ່ນກົງຫຼຸບນີ້ ເຮົານຳໃຊ້ສູດຕົວນີ້ເລີຍເດີ ເພາະມັນມີສູດເນາະ ໂດຍຜ່ານການພິສູດຕາມຫຼັກເກນຕາແລັບ ແຕ່ວ່າເຮົາໄດ້ເອົານຳໃຊ້ສູດມາໃສ່ເລີຍ S ຂີດບວກເທົ່າກັບ 1 ສ່ວນ S ຫຼືວ່າ F ເທົ່າກັບ S ຂີດຄູນກັບ S ສ່ວນກັບ S ຂີດບວກ S ຕົວນີ້ເຮົາແທນເລີຍເດີ S ຂີດເຮົາມີ 60 ແມ່ນບໍ່? ມາຄູນເທົ່າກັບ 20 20 ແມ່ນໄລຍະຂອງວັດຖຸຫັ້ນ ເທົ່າກັບ 60 ບວກ 20 ຢູ່ເທິງນີ້ຄູນກັນອອກ 1200 ມາສ່ວນດ້ວຍ 80 ຕົວນີ້ ຫຼັງຈາກການຫານແລ້ວເນາະ ເຮົາຈະໄດ້ F ເທົ່າກັບ 15 ຊັງຕີແມັດ. ເຮົາກໍຈະໄດ້ໄລຍະສຸມ, ໄລຍະສຸມແມ່ນໄລຍະຫ່າງຈາກນີ້ 15 ຊັງຕີແມັດ. ໂອເຄ ອັນນີ້ແມ່ນຂໍ້ທີ 11 ເນາະ, ຜ່ານແກນສາມຮອງ.